ມື້ນີ້ຈະມາແຕ່ງໜ້າໂທນສຸພາບ ແບບສຸພາບ ສຸພາບ ໂຄດສຸພາບເລີຍ. ໜ້າກະທາພວກສະກິນແຄ ພວກອີ່ຫຍັງລຽບຮ້ອຍມາໝົດແລ້ວ ແບບພວກກັນແດດ ສະກິນແຄ ແບບນີ້ລະ. ປາກ ແຕ່ລືມບຳລຸງປາກເລີຍ. ມາເລີ່ມນີ້ ໃສ່ຮອງພື້ນສະຕິກ ເອົາຖົງໃຕ້ຕາຂອງເຮົາເກັບແບບນີ້ ຕາດຳ ຂ້າງປາກແບບນີ້ ຈະງອຍປາກ ເກັບນີ້ ເກັບນີ້. ພໍແບບນີ້ປຸບ ໃສ່ຟອງນ້ຳເກ່ຍເລີຍ. ເກ່ຍໆ ແລ້ວກໍກົດໆໆ. ມື້ນີ້ເຮົາມີເວລາຈຳກັດ ໄວໆໆໆໆ. ໄປວຽກແລ້ວແບບບໍ່ຢາກແບບຈັດປົກຈັດເຕັມ ແບບເອົາແບບໂທນສຸພາບ ສຸພາບ ກົດໆໆໆໆ ບໍລິເວນໜ້າຜາກ ກົດແບບນີ້ ກົດແບບນີ້. ພວກເຮົາທາເຄື່ອງຄຣີມບຳລຸງ ພວກກັນແດດ ແລ້ວເວລາເຮົາແຕ່ງໜ້າແລ້ວມັນຈະມີຄວາມຕິດທົນ. ແນະນຳທຸກຄົນບຳລຸງໜ້າດີໆ ແລ້ວກໍຄ່ອຍທາເຄື່ອງສຳອາງໃສ່ ແລ້ວກໍມາຕາມດ້ວຍແປ້ງຄິວປິດ ຈະໃສ່ແປ້ງຕົວນີ້ ແປ້ງເອເວີຣີ ບໍ່ແມ່ນ ຕົວນີ້ເປັນຄິວປິດ ເອເວີຣີສະໂນ ສະໂນ ໄວເທີນິງ ແອນด์ ອອຍລ໌ ຄອນໂທຣ ຟາວເດຊັນ ພາວເດີ SPF 30 ຈະໃສ່ສີ N1 ເປັນສີອົມເຫຼືອງໆນະ ແລ້ວກໍມາກົດ ສີມັນກຳລັງດີເລີຍ. ກົດໃຕ້ຕາຂອງເຮົາ ທາໃຫ້ທົ່ວບໍລິເວນ. ວິທີທາແປ້ງຂອງຕົວນັ້ນກໍຄືແບບບໍ່ຕ້ອງປາດເລີຍ ຄືແບບໃຊ້ມືກົດ ກົດ ກົດ ກົດເຂົ້າໄປ ຈະໃຫ້ມັນມີຄວາມນຽນ ແລ້ວກໍມີຄວາມແໜ້ນຂອງມັນໃນໂຕຂອງມັນ. ບໍ່ ພວກເປັນຮອຍແມ່ນແບບຈະກົບລົງໄປ ແບບຈະມີຄວາມປົກປິດ ມັນຈະມີຄວາມປົກປິດທີ່ໂອເຄ. ແມ່ນບໍ່ ແບບເປັນຮອຍ ແມ່ນບໍ່ ມັນຈະປິດໄປເລີຍ. ແຕ່ວ່າໃຊ້ມືກົດ ກົດ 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 ປະມານນີ້ ກົດ ກົດ. ເຫັນບໍ່ ໜ້າຂອງເຮົາ ບໍລິເວນທີ່ແບບທາແລ້ວ ກັບບໍລິເວນທີ່ບໍ່ໄດ້ທາ ໜ້າກໍຈະມີຄວາມແບບນຽນຂຶ້ນ ນົວຂຶ້ນ ປະມານນີ້. ແລ້ວກໍມາທາອີກຂ້າງໜຶ່ງ ປະມານກົດ ກົດ ກົດ. ເຫັນບໍ່ ຮອຍທີ່ແບບມັນມີ ເຫັນບໍ່ ມັນກໍຕື່ນໄປເລີຍ. ແປ້ງລາຄາແບບລະດັບລາຄາບໍ່ໄດ້ແພງ ແຕ່ກໍໃຊ້ໄດ້ແບບຂະໜາດນີ້. ແລ້ວກໍສີມັນກໍແບບບໍ່ໄດ້ວອກເກີນ ເຫັນບໍ່? ມັນຈະມີສີລະດັບ P1 P2 ແລ້ວກໍ N1 N2. N2 ຫັ້ນຈະອອກເຫຼືອງ ເໝາະສຳລັບຄົນທີ່ຜິວເຂັ້ມກວ່າເຮົາ. ອັນນີ້ໃຊ້ເປັນ N1 N1 ກໍຈະມີຄວາມອົມເຫຼືອງ ແບບເປັນຄົນແບບຂາວເຫຼືອງປະມານນີ້ ຕິດເຫຼືອງ. ແຕ້ມໆ ກົດໆ ບໍລິເວນທີ່ແບບ ກໍໃຊ້ແບບກົດບໍລິເວນທີ່ເຮົາແບບມີຈຸດດ່າງດຳນີ້ ແລ້ວກໍກົດໆໆໆ ມັນຈະມີຄວາມນົວຂຶ້ນ ເຫັນບໍ່? ໜ້າເຮົາກໍແບບ ທາໜ້າແລ້ວຢ່າລືມທາຄໍ. ຄໍດຳ ໜ້າຂາວໆ ແລ້ວຄໍດຳໆ ໂຕດຳໆ ແບບນີ້ມັນບໍ່ເໝາະເດ້. ທີ່ຈິງເບິ່ງຢູ່ນີ້ຄືຕາຂາວເກີນ ແຕ່ທີ່ຈິງມັນກໍໂອເຄ ແບບສີມັນເຂົ້າກັນແລ້ວ. ເລືອກເປັນສີເບີ N ຖ້າຂາວແທ້ໆ ສຳລັບຄົນທີ່ຂາວແທ້ໆ ແນະນຳໃຫ້ໃສ່ P2 ຫຼາຍກວ່າ ເພາະວ່າ P1 ມັນກໍຈະຂາວແບບຂາວໆໄປເລີຍຫັ້ນນະ ແຕ່ວ່າ P2 ມັນຈະມີຄວາມແບບອົມຊົມພູໄປໜ້ອຍໜຶ່ງ. ເຫັນບໍ່ ໜ້າເຮົາມີຄວາມແບບນຽນຂຶ້ນລະ. ບາດນີ້ເຮົາກໍມາໃສ່ແບບຄອນທົວໃສ່ຂອງສີວັນນາ ແລ້ວກໍໃສ່ກັບແປ້ງຕົວນີ້ ແບບປະມານຫົວສຽງ ແລ້ວກໍມາໃສ່ຄອນທົວຕົວນີ້ ມາຄອນບໍລິເວນດັງຂອງເຮົາ ແບບໃຫ້ດັງເຮົາມີມິຕິ. ແຕ່ມື້ນີ້ຈະບອກເລີຍວ່າຕອນແລກບໍ່ຢາກໃສ່ໄຮໄລ້ ເພາະວ່າມັນແບບມັນບໍ່ສົມຈິງ ເພາະວ່າມັນຈະເງົາເກີນທຳມະຊາດ ເພາະວ່າໄຮໄລ້ມັນກະ ແຕ່ມັນກະຕິດໄຮໄລ້ມາໜ້ອຍໜຶ່ງ ເຫັນບໍ່? ດັງເຮົາກະຈະມີຄວາມແບບໜ້ອຍໜຶ່ງ. ອາດຈະເປັນເພາະແປ້ງມັນປ່ຽນແປງ ເພາະແປ້ງທີ່ຕາແລນໃສ່ປັ້ນໄຮໄລ້ ໃສ່ແບບແປ້ງແບບຫົວຕາ ທີ່ຈິງຕົວນີ້ເຮົາຈະໃສ່ກັບຮອງພື້ນ ແຕ່ມື້ນີ້ຕາແລນຈະເອົາມາໃສ່ກັບໜ້າ ໃສ່ແບບ ເຫັນບໍ່ ໜ້າເຮົາຈະສຽງແບບນີ້ນະ ຂັດໆໆ ບໍລິເວນສຽງນີ້ແຫຼະ ໃຫ້ໜ້າເຮົາມີຄວາມວີເຊບຂຶ້ນມາ ໃຫ້ໜ້າເຮົາມີຂອບ ກົດແບບນີ້ ແບບນີ້ ແລ້ວກໍລົງມາ ແລ້ວກໍເຮັດອີກຂ້າງ ສຽງຂຶ້ນ ສຽງແບບນີ້ ຂ້າງລົງແບບນີ້ ກໍນວນແບບນີ້ ແລ້ວກໍຂ້າງຂະໝັບ ນີ້ ແບບນີ້ ເລັ່ງມືໜ້ອຍໜຶ່ງ ເລີ່ມຊັກຊ້າອີກລະ ນີ້ ປຸບປັບ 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 ຂ້າງໆ ແລ້ວກໍບໍລິເວນດັງຂຶ້ນ ເອົາແຕ່ແບບຕັ້ງແຕ່ຫົວມານີ້ ຕັ້ງແຕ່ຫົວຄິ້ວແບບນັ້ນ ຮຽບຮ້ອຍ ໜ້າເຮົາເລີ່ມມີມິຕິແລ້ວປັບ ເຮົາກໍຈະມາຂຽນຄິ້ວ ຈະມາຂຽນຄິ້ວໃສ່ຂອງມາຣິສກາ ສີລິບບາວປະມານນີ້ແຫຼະ ຂຽນເຂົ້າໄປ ຂຽນເສັ້ນມັນກ່ອນ ແບບເຮົາຢາກໄດ້ເສັ້ນຄິ້ວແບບໃດ ເຮົາຈະຂຽນເປັນໂຄ້ງ ແລ້ວກໍລາກມານີ້ ຢ່າຕົກໃຈ ຍັງບໍ່ແລ້ວເດີ້ ຂຽນໂຄ້ງອີກຂ້າງໜຶ່ງຄືກັນ ແບບນີ້ ລາກເສັ້ນມັນ ຄິ້ວເຮົາມັນບໍ່ເທົ່າກັນຢູ່ແລ້ວເນາະ ບອກໄວ້ກ່ອນເລີຍ ທຸກຄົນຄິ້ວມັນຈະບໍ່ເທົ່າກັນ. ຮູ້ສຶກຢາກຂຽນເລີຍໄປ ເພາະຢາກໃຫ້ຄິ້ວມັນເທົ່າກັນ ຂ້າງນີ້ ຂ້າງນີ້ ແຕ່ມັນກໍບໍ່ເທົ່າ ມັນອາດຈະແນະນຳໃຫ້ໃສ່ພວກສະຕິກເກີດີກວ່າ ແບບສະຕິກເກີຂຽນຄິ້ວນະ ມັນຈະໃຫ້ຄວາມເທົ່າກັນ ແລ້ວກໍໃສ່ຂ້າງນີ້ເກ່ຍໆຂອງເຮົາ ຈະໃຫ້ຄິ້ວຂອງເຮົາມັນຟຸງຂຶ້ນ. ແບບນີ້ ຮຽບຮ້ອຍ ພໍຄິ້ວຮຽບຮ້ອຍປຸບ ເຮົາກໍຈະມາເອົາງານຕາ ງານຕາກໍຈະໃຊ້ແບບພາເລັດຂອງ Cupid ແບບນີ້ ຂອງ Beauty ມັນເປັນຄໍເລັກຊັນຂອງເມຍ ແບບນີ້ ແລ້ວກໍຈະໃສ່ ເອົາມືຕົວນີ້ແຫຼະມາຈິ້ມກັບຕົວສີນ້ຳຕານແບບນີ້ ທາບໍລິເວນຕາແບບນີ້ ເຫັນບໍ່? ແລ້ວກໍມາທາອີກຂ້າງ ອັນນີ້ ແບບນີ້ ແລ້ວກໍທາຂອງຕາ. ນີ້ ຟູກັນແບບນີ້ ແລ້ວກໍມາເອົາສີແບບເປັນຊິມເມີນ້ຳຕານ ເກັດນ້ຳຕານນັ້ນ ມາໃສ່ບໍລິເວນກອງຕາຂອງເຮົາ ມາໃສ່ແກ້ມ ຮຽບຮ້ອຍ. ແລ້ວບາດນີ້ກໍມາປັດຂົນຕາ ປັດຂົນຕາ ນີ້ຂົນຕາກ່ອນ ມາດັດຂົນຕາຂອງເຮົາ. ບາດນີ້ ອີ່ໆ ປະມື້ນີ້ຕາແລນຈະບໍ່ຂຽນອາຍລາຍເນີ ເພາະວ່າມັນເຮັດໃຫ້ໜ້າດຸເກີນໄປ ເພາະວ່າອາຍລາຍເນີສີນ້ຳຕານໝົດແລ້ວ ກໍເລີຍແບບສີດຳມັນຈະມີຄວາມດຸຮ້າຍໂພດ. ພໍເຮົາດັດຕັ້ງແຕ່ໂຄນກາງປາກ ແລ້ວກໍປັດມັດຄາລາ ມັດຄາລາໃສ່ຂອງເມເບີລີນຕົວນີ້ ແລ້ວກໍປັດ ມີຂົນຕາ ແລ້ວກໍປັດໆຂຶ້ນ. ຕົວນີ້ໃຊ້ດີ ກັນນ້ຳ ກັນເຫື່ອ ກັນ ໂອ້ຍ ເທິງຕາ ແລ້ວກໍມາປັດຂອງຕາພ້ອມເດີ ແຕ່ປັດເບົາໆ ເພື່ອມັນບໍ່ໃຫ້ມັນມີຄວາມແບບ ແບບຕາກໍມີຄວາມເດັ່ງງອນປະມານນີ້. ແລ້ວກໍມາຕໍ່ດ້ວຍທາສີປາກ ຕົວນີ້ຈະທາຂອງ ຕົວນີ້ເປັນສີຂອງ 01 ເປັນສີຂອງຄິວປິດ ຈະທາແຕ່ບໍລິເວນກຶ່ງກາງປາກເທົ່ານັ້ນ. ກໍໃຊ້ມືແບນ ແບນ ມືຂອງເຮົານີ້ແຫຼະ. ຢາກໃຫ້ມັນເປັນສີມີຄວາມທຳມະຊາດ ແລ້ວກໍເອົາມືແກະໆນີ້ ເຫັນບໍ່? ເທົ່ານີ້. ໂອ້ຍ ລືມສີແກ້ມຂອງເຮົາໄປເລີຍ. ສີແກ້ມກໍຈະໃຊ້ສີແບບຊົມພູອ່ອນໆ ແບບຕົວນີ້ ຕົວນີ້ເຫັນບໍ່? ຫຼືວ່າຈະມາໃສ່ກັບແປ້ງຮອງພື້ນແບບນີ້ຂອງໂຊອີພາ ມາປະສົມກັນສີຊົມພູ ແລ້ວກໍສີສົ້ມ ອັນນີ້ ແລ້ວກໍປັດບໍລິເວນໜ້າແກ້ມ ແບບນີ້ ແລ້ວກໍປາຍດັງໜ້ອຍໜຶ່ງ ເພື່ອໃຫ້ມີຄວາມໜາ ຄຸກກີ້ ຄຸກກີ້ ແບບນີ້. ແລ້ວກໍຈະຕິດແຮພິດ ແລ້ວກໍໄປເລີຍ ໄປ